ວັນທີ 29 ເດືອນກັນຍາ ປີ 2025 ນີ້, ກົມອຸປະໂພກບໍລິໂພກ ກົມໃຫຍ່ພະລາທິການກອງທັບ ໄດ້ຈັດກອງປະຊຸມຮັບສ່ອງແສງລາຍງານ ແລະ ຖອດຖອນບົດຮຽນວຽກງານອຸປະໂພກບໍລິໂພກທົ່ວກອງທັບປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ກອງປະຊຸມດັ່ງກ່າວ ໂດຍການເປັນປະທານຂອງສາຍພັນເອກ ຈັນທະວົງ ອຸປະດີ ຮອງຫົວໜ້າກົມອຸປະໂພກບໍລິໂພກ ກົມໃຫຍ່ພະລາທິການກອງທັບ, ມີຄະນະພັກຄະນະປະຊາກົມອຸປະໂພກບໍລິໂພກ ກົມໃຫຍ່ພະລາທິການ, ບັນດາຫົວໜ້າພະແນກອຸປະໂພກບໍລິໂພກຈາກກົມກອງກຳລັງຫຼວງ, ກຳລັງທ້ອງຖິ່ນ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນເອກ ຈັນທະວົງ ອຸປະດີ ປະທານກອງປະຊຸມໄດ້ກ່າວວ່າ, ກອງປະຊຸມຮັບສ່ອງແສງລາຍງານ ແລະ ຖອດຖອນບົດຮຽນວຽກງານອຸປະໂພກບໍລິໂພກທົ່ວກອງທັບປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເພື່ອເປັນການປັບປຸງແບບແຜນວິທີເຮັດວຽກຂອງແຕ່ລະຂັ້ນໃຫ້ເຂົ້າສູ່ລະບົບ, ໃຫ້ມີປະສິດທິຜົນສູງ, ສາມາດດຳເນີນໄປຢ່າງຄ່ອງຕົວໃນແຕ່ລະໄລຍະ ແລະ ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານວິຊາສະເພາະ, ພ້ອມທັງກຳແໜ້ນການເຄື່ອນໄຫວວຽກງານອຸປະໂພກບໍລິໂພກ, ໂດຍສະເພາະແມ່ນວຽກງານການຄຸ້ມຄອງນຳໃຊ້ເຄື່ອງນຸ່ງຫົ່ມຂອງກອງທັບ, ຂໍ້ຕົກລົງວ່າດ້ວຍການກຳນົດ ແລະ ປັບປຸງເຄື່ອງແບບບາງຊະນິດຂອງກອງທັບ 26 ລາຍການ, ການນຳໃຊ້ເງິນອັດຕາກິນໃໝ່ 30,000 ກີບຕໍ່ວັນຕໍ່ຄົນ, ການຄຸ້ມຄອງນຳໃຊ້ວັດຖຸຢູ່ໃນເຮືອນຄົວເຮືອນກິນຂອງກົມກອງ ແລະ ການຈັດຕັ້ງນຳໃຊ້ດ້ານນິຕິກຳຕ່າງໆຈຳນວນໜຶ່ງຂອງກົມອຸປະໂພກບໍລິໂພກ, ການຕິດຕາມກວດກາຄືນບັນດາແຜນວຽກ, ແຜນງານທີ່ຂັ້ນເທິງວາງອອກປະຈຳປີ, ພ້ອມທັງເປັນການກະຕຸກຊຸກຍູ້ສົ່ງເສີມບັນດາບັນຫາທີ່ຕັ້ງໜ້າ ແລະ ຊອກໃຫ້ເຫັນປາກົດການຫຍໍ້ທໍ້ໃນດ້ານຕ່າງໆ, ມີວິທີແກ້ໄຂໃຫ້ຖືກຕ້ອງທັນເວລາ.